ຜູ້ເປັນແຕ່ສິລິມົງຄຸນຊື່ໆ ພີ່ນ້ອງເອີຍເນາະ. ໂດຍ ໂດຍ ທາງແມ່ເພິ່ນຝາກມາ 1000 ບາດ ພີ່ນ້ອງເອີຍ. ໂອ້ຍ ຂອບໃຈເດີ. ໂດຍ. ບ່າວນິວ. ຄືຕອນຕະກີ້ຫັ້ນນະ ໄປໂຮງຮຽນນະ ໂດຍ ເສຍໄດ໋. ບ່າຍ 2 ເຮັດຈັ່ງໃດບັດນີ້ ຍັງຊິໄປຢູ່ບໍ່ວຽກ ຫຼືແນວໃດ? ຄິດເບິ່ງກ່ອນ. ຄິດເບິ່ງກ່ອນ. ຄິດຮອດ ຄິດຮອດນຳເຮືອນນຳຊານນີ້. ໂດຍ ມັນຮົກມັນເຫື່ອຫຼາຍ. ອະນາໄມຍັງບໍ່ທັນແລ້ວຢູ່. ໂດຍ ແຕ່ເພິ່ນບໍ່ໄດ້ວ່າບໍ່ ທາງນັ້ນເພິ່ນບໍ່ໄດ້ວ່າຢາກໃຫ້ເມືອບໍ່? ແຊັດຫາກັນແລ້ວ. ແມ່ເພິ່ນວ່າພ້ອມມື້ໃດຈັ່ງມາ. ໂດຍ ມື້ພ້ອມຈັ່ງມາເນາະ ເພິ່ນວ່າເນາະ. ພ້ອມຈັ່ງມາ ກໍປີໜ້າພຸ້ນແຫຼະ. ປີໜ້າ ເບິ່ງຫັ້ນແຫຼະເນາະ. ກໍປີນີ້ມັນຊິ ທັງນີ້ທັງນັ້ນກໍທາງບ່າວຕຽງເພິ່ນຮູ້ແລ້ວບໍ່? ບໍ່. ຍັງບໍ່ບອກເພິ່ນຊ້ຳ. ບອກແຕ່ມື້ມາພຸ້ນແລ້ວ. ກໍແນມບອກຊິເຈົ້າຖືກຮ້າຍໂລດ. ຖືກຮ້າຍກໍຢ່າແລ້ວ ນັ້ນແມ່ນຄວາມຈິງ. ຮະ? ຄວາມຈິງ ເຮົາບອກຄວາມຈິງກໍບໍ່ເປັນຫຍັງດອກ ຮ້າຍກໍຮ້າຍ. ມາຫາເງິນຫາຄຳ ນອນຫຼັບເພິ່ນໄດ້ເງິນໝື່ນ ນອນຕື່ນມາໄດ້ເງິນແສນເດີ. ລົດຄັນນີ້ເປັນລົດເປັນແກ້ວ ຫົວແກ້ວຫົວແຫວນ. ເອົາ ອັນນີ້ແຫຼະນິວເອີຍ ເຈົ້າ ໂດຍ ຜູ້ໄປແລ້ວຫາເງິນຫາຄຳໃຫ້ເຈົ້າລ່ຳເຈົ້າລວຍເດີ. ລືມກັນແລ້ວບໍ່ເນາະ? ຮະ? ລືມແລ້ວບໍ່? ລືມນ້າບ່າວແລ້ວບໍ່? ຍັງ. ນ້າບ່າວຊື່ຫຍັງ? ນໍ. ລືມແລ້ວ ຈັກຊື່ຫຍັງ. ນໍຫຍັງ? ນໍຫຍັງ? ນໍນິວ ແນວລົງເລີຍເນາະ. ຊື່ຫຍັງ? ອ້າຍນິວ. ຈື່ຢູ່. ຈື່ຍ້ອນພໍ່ຊ່າງເວົ້າຊື່ໄດ໋. ໝູ່ລະໄປຫາເພິ່ນຕັ້ງແຕ່ອັນບຸນ້ຳ. ໂອ້ ເຫັນເຂົາເຈົ້າຊ້ອມສາວນ້ອຍເລີຍໄດ໋. ບໍ່? ກ່ອນໄປກວດດອກ. ຢ່າແດ່ເນາະ. ຄິດວ່າບ່າວນິວເດ້ຊິມາສົ່ງມື້ວານນີ້ ມາແວ່ ໂດຍ ທາງ. ເຮົາບໍ່ໄດ້ອອກວຽກມື້ວານນີ້ ຄາວຽກຢູ່ເຮືອນແດ່. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ພີ່ນ້ອງເອີຍເນາະ. ທັກທາຍສະບາຍດີ ຢູ່ເຮືອນຢູ່ຊານຍາຍປ່ຽນສາວແຕ໋ວເດີ ພີ່ນ້ອງເດີເນາະ. ມື້ນີ້ກໍເປັນມື້ສັນມື້ງາມ ພີ່ນ້ອງເນາະ ມື້ຍົກຍໍເສົາເຮືອນ ພີ່ນ້ອງເອີຍເນາະ. ກະຢ້ຽມມາຢາມເບິ່ງບ່າວນິວກໍໄດ້ເນາະ ພີ່ນ້ອງເນາະ. ແລ້ວກະທາງພໍ່ຊ່າງເພິ່ນມາເຮັດເຮືອນເຮັດຊານຢູ່ບ້ານນາແພກເດີ ພີ່ນ້ອງເດີ. ຢູ່ໝູ່ບ້ານສາວແຕ໋ວນີ້ແຫຼະ ໝູ່ບ້ານກຳເນີດສາວແຕ໋ວນີ້ແຫຼະ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນຍັງໃຫ້ໂອກາດຢູ່ແມ່ນບໍ່? ແຕ່ຄືວ່າໄດ້ຍິນຂ່າວວ່າສາວແຕ໋ວ ພີ່ນ້ອງເອີຍເນາະ ສາວແຕ໋ວເພິ່ນວ່າເພິ່ນບໍ່ໄປເຮັດວຽກແລ້ວວ່າຊັ້ນເນາະ ຄິດຮອດລູກ ຢາກຢູ່ນຳລູກ ພີ່ນ້ອງເອີຍ. ດຽວຈັກໜ້ອຍຊິເຂົ້າໄປຢ້ຽມໄປຢາມເບິ່ງເພິ່ນອີກ ພີ່ນ້ອງເອີຍເນາະ. ພໍດີມື້ນີ້ທາງບ່າວນິວກະໄດ້ເດີນທາງເຂົ້າມາ ກະທາງບອບบี้ ພີ່ນ້ອງເອີຍເນາະ ເພິ່ນທັກບອກວ່າ ມື້ນີ້ເປັນມື້ງາມເດີ ຍົກເຮືອນຍົກຊານຍາຍປ່ຽນ ພີ່ນ້ອງເອີຍເນາະ. ແຕ່ຈັກຍາຍປ່ຽນກໍຈັກໄປທາງໃດລະ ຄືບໍ່ເຫັນຍາຍປ່ຽນຈັກດີ້ເລີຍນີ້. ບໍ່ ຍາຍປ່ຽນໄປໃສ? ໂອ້ ໂດຍ ໂດຍ ໂດຍ. ພີ່ນ້ອງເອີຍ ກະທາງບ່າວນິວເດີນທາງເຂົ້າມາ ພີ່ນ້ອງເອີຍ ມາເບິ່ງວຽກເບິ່ງງານນຳກັນ ພີ່ນ້ອງເອີຍ. ແຕ່ທາງບ່າວນິວກໍບໍ່ມີງົບດອກ ພີ່ນ້ອງເອີຍເນາະ ກະມາເບິ່ງ ພໍໄດ້ແລກປ່ຽນຄຳເວົ້າຄຳຈາ ພີ່ນ້ອງເອີຍ. ໄປ ສາວແຕ໋ວ ພີ່ແນ່ ມາຫາແນ່. ໄດ້ຍິນຂ່າວວ່າມີແນວອີກແລ້ວເບາະ? ຈັ່ງວ່າມີແນວຫຍັງ? ເຊີນມານັ່ງຂອນໄມ້ພີ້ເຈົ້ານະ. ສະບາຍດີປ້າລຸງເດີ. ໂດຍ ສະບາຍດີ. ເຊີນມານັ່ງຂອນໄມ້ພີ້ຈັກຮົ່ມ. ຜູ້ຂອນໄມ້ຜູ້ກໍໄດ້. ນັ້ນແຫຼະ. ຮະ? ນັ່ງດົມຂີ້ໝູສ່ຽວ. ຂີ້ໝູສ່ຽວ? ໃຊ່ ອັນສ່ຽວ ສ່ຽວຫຼັງໃດ? ສ່ຽວບໍ່ຫຼັງນີ້? ໂດຍ. ໃຊ່ ຄືວ່າມື້ນະວ່າວັນຈັນຊິເມືອ ມື້ນີ້ວັນຫຍັງ? ວັນຄານ ວັນພຸດແລ້ວມື້ນີ້. ຈັບເອົາອັນໄມ້ໃສ່ແດ່ເບິ່ງ. ຍັງປ່ວຍຢູ່. ຍັງປ່ວຍຢູ່ບໍ່? ມາມື້ທຳອິດກະ ຄືນທຳອິດກະແມງພູຕອດ ເລີຍເປັນໄຂ້. ໂດຍ ແລ້ວເຮັດຈັ່ງໃດບັດນີ້ ຍັງຊິໄປຢູ່ບໍ່ວຽກ ຫຼືແນວໃດ? ຄິດເບິ່ງກ່ອນ. ຄິດເບິ່ງກ່ອນ. ຄິດຮອດ ຄິດຮອດນຳເຮືອນນຳຊານນີ້. ໂດຍ ມັນຮົກມັນເຫື່ອຫຼາຍ. ອະນາໄມຍັງບໍ່ທັນແລ້ວຢູ່. ໂດຍ ແຕ່ເພິ່ນບໍ່ໄດ້ວ່າບໍ່ ທາງນັ້ນເພິ່ນບໍ່ໄດ້ວ່າຢາກໃຫ້ເມືອບໍ່? ແຊັດຫາກັນແລ້ວ. ແມ່ເພິ່ນວ່າພ້ອມມື້ໃດຈັ່ງມາ. ໂດຍ ມື້ພ້ອມຈັ່ງມາເນາະ ເພິ່ນວ່າເນາະ. ພ້ອມຈັ່ງມາກະປີໜ້າພຸ້ນແຫຼະ. ປີໜ້າ. ກະປີນີ້ມັນຊິຮອດເດືອນ 6 ໄດ້ຫາຮັບຈ້າງນຳບ້ານເຮົາກະພໍໄດ້ຢູ່. ຊິຮັບຈ້າງດຳນາ. ໂອ້ຍ ມັນກະເມື່ອຍແຫຼະສາວແຕ໋ວເອີຍ. ຊິຫາເງິນນຳບ້ານກ່ອນ. ຄິດຮອດລູກ ຍັງບໍ່ຢາກຫ່າງຈາກລູກ. ຍັງບໍ່ຢາກຫ່າງຈາກລູກ. ມື້ຄືນນີ້ເປັນໄຂ້ຕິດນຳແມ່. ໂດຍ ຄືວ່າອັນຊິເອົາລູກໄປຢູ່ນຳຫວາ? ກະຊິເອົາໄປນຳ ກະປີໜ້າພຸ້ນແລ້ວ. ຊິໃຫຍ່ກວ່ານີ້ກ່ອນ. ໂດຍ ໂດຍ ໂດຍ. ຫາເບິ່ງກ່ອນ ຫາເຮັດວຽກນຳບ້ານນະ ແຖວບ້ານນັ້ນກະໄດ້ຢູ່. ວ່າງ່າຍຢາກຢູ່ບ້ານເນາະ ຢາກຢູ່ນຳລູກນຳຄອບຄົວເນາະ. ກະແລ້ວແຕ່ເນາະ ກະເລືອກເບິ່ງຫັ້ນແຫຼະເນາະ. ກະທັງນີ້ທັງນັ້ນກະທາງບ່າວຕຽງເພິ່ນຮູ້ແລ້ວບໍ່? ບໍ່. ຍັງບໍ່ບອກເພິ່ນຊ້ຳ. ບອກແຕ່ມື້ມາພຸ້ນແລ້ວ. ກະແນມບອກຊິເຈົ້າຖືກຮ້າຍໂລດ. ຖືກຮ້າຍກະຢ່າແລ້ວ ນະ ມັນແມ່ນຄວາມຈິງ. ຮະ? ຄວາມຈິງ ເຮົາບອກຄວາມຈິງກະບໍ່ເປັນຫຍັງດອກ ຮ້າຍກະຮ້າຍ. ແມ່ນຄວາມລາວເນາະພໍ່ເນາະ. ໄດ້ບໍ່ເດືອນໜຶ່ງໄປຢູ່ສະ ໄດ້ເດືອນໜຶ່ງ ໜຶ່ງເດືອນກະໜຶ່ງມື້. ບ່າວຕຽງເວົ້າຢູ່ວ່າຊິຢູ່ໄດ້ຈັກມື້ລາວວ່າ ຈັກໜ້ອຍກະລິ້ວຮອດບ້ານລາວວ່າ. ແມ່ນຄວາມລາວອີ່ຫຼີເນາະສາວແຕ໋ວເນາະ. ບໍ່ ຄັນວ່າເຮົາເຮັດວຽກແລ້ວສຸຂະພາບເຮົາແຂງແຮງ ມັນກະພໍເຮັດໄດ້ຢູ່. ໂດຍ. ອັນນີ້ຈັກອັນໃດກະເພາະ ຈັກອັນໃດຕັນສົ່ງຂຶ້ນ. ບໍ່ ເຈົ້າບໍ່? ໂດຍ. ເປັນກະເພາະຄືກັນ? ກະເພາະ. ກະເພາະເປັນແຕ່ໃດມາແລ້ວ. ມີຢາກິນຢູ່? ຢາຍັງຢູ່. ເປັນກະເພາະເຈັບບໍ່ ຫຼືວ່າກະເພາະລະຍ້ອນ? ເຮົາເປັນແຕ່ລະເທື່ອມັນເປັນກະເພາະອັກເສບ. ຄຶດຫຼາຍແດ່ໄປ ຈະໄດ້ຄຶດນຳວຽກ ຈະໄດ້ຄຶດນຳເຮືອນນຳຊານ ລູກແດ່ ພໍ່ແມ່ແດ່. ໂດຍ. ຂະໜາດລູກເຂົາບໍ່ສະບາຍ ພໍ່ແມ່ຍັງບໍ່ບອກຊ້ຳ. ໂດຍ. ພໍ່ແມ່ຢ້ານກໍຄຶດໜັກບໍ່? ແນວມັນແຫຼະ ກໍບໍ່ຢາກບອກແຫຼະ. ມາຮອດບ້ານ ສ່ຽວວ່າເຈົ້າຮູ້ແລ້ວບໍ່ວ່າລູກເຈົ້າບໍ່ສະບາຍ? ພໍ່ເຖົ້າແມ່ເຖົ້າຍ່າງຮວັນຢູ່. ບໍ່ເບິ່ງບໍ່? ບໍ່. ບໍ່ບອກ. ເຂົາເຈົ້າບໍ່ໄດ້ບອກ. ເຂົາບໍ່ຢາກໃຫ້ເຈົ້າຄຶດຫຼາຍ ເຂົາຈຶ່ງບໍ່ບອກນະ. ເຂົາບໍ່ຢາກໃຫ້ເຈົ້າເປັນຫ່ວງ ຢາກໃຫ້ເຈົ້າຫາເງິນ. ກັນແຫຼະ ໂທມາບໍ່ໄດ້ກໍວ່າຢູ່ດີມີແຮງຢູ່. ກໍບໍ່ຢາກໃຫ້ຄຶດນັ້ນແຫຼະ. ໂດຍ ແມ່ນຄວາມເພິ່ນຢູ່ເນາະ. ນີ້ແຫຼະ ຄັນວ່າມີເຮັດວຽກ ຢູ່ວຽກຢູ່ບ້ານກະຫາຮັບຈ້າງເນາະ. ໂດຍ. ພີ່ນ້ອງເອີຍເນາະ ຄລິບນີ້ກະສາວແຕ໋ວຍັງໄປບໍ່ຮອດຝັ່ງຝັນເດີພີ່ນ້ອງເດີ. ກັບມາແລ້ວ. ກັບມາແລ້ວພີ່ນ້ອງເອີຍ. ໄດ້ລົດຖີບກັບກະເປົາ. ໂດຍ. ກັບໄຟຟ້າ. ໂດຍ. ເທົ່ານັ້ນແຫຼະ. ເທົ່ານັ້ນແຫຼະ. ມີສາມຢ່າງ. ຍັງບໍ່ມີເງິນເຫຼືອບໍ່ດຽວນີ້? ມີຢູ່. ວັນ ບໍ່ແມ່ນເຈົ້າບໍ່ເອົາໃຫ້? ບໍ່ແມ່ນເນາະ. ບໍ່ແມ່ນ. ນ້ອງອີກຜູ້ໜຶ່ງອີກ ເພິ່ນເອົາໃຫ້ 50 ພັນ. ໄປບໍ່ຮອດຝັ່ງຝັນເນາະ ສາວແຕ໋ວເນາະ. ກັບມາແລ້ວ. ກັບມາແລ້ວ. ກະຢ່າມັນເນາະ ປີໜ້າສູ້ໃໝ່. ໂດຍ. ແຕ່ຄອບເພິ່ນຢູ່ຕິວ່າ ກະແນມໄປແລ້ວເພິ່ນຍັງຊິຮັບຢູ່ບໍ່? ກະເພິ່ນວ່າຮັບຢູ່. ຮັບຢູ່. ໂດຍ. ແປວ່າເພິ່ນຮັກເພິ່ນແພງເຈົ້າໄດ໋ນັ້ນນະ. ກີ້ນີ້ກະອ້າຍເພິ່ນໂທຫາວ່າຊິກັບມື້ໃດ ອ້າຍຜູ້ເຮັດວຽກນຳກັນນັ້ນແຫຼະ. ໂດຍ. ກໍວ່າຍັງບໍ່ທັນຮູ້ ຍັງປ່ວຍຢູ່ ເປັນໄຂ້ໝົດແມ່ໝົດລູກ ແລ້ວກໍວ່າງ. ໂດຍ. ຊັ້ນນັ້ນກໍບໍ່ຖ້າເອົາປີໜ້າກໍໄດ້ ເຊົາໄຂ້ເຊົາເຈັບແລ້ວກໍໄປແລ້ວ ບໍ່ຕ້ອງຮັບຈ້າງຢູ່ບ້ານ ມັນເມື່ອຍ ມັນແດດ. ໂອ້ຍ ແດດຫາກະກະເພາະມັນກໍບໍ່ໄດ້ຂຶ້ນ. ກະເພາະບໍ່ຂຶ້ນ. ໂດຍ. ຢູ່ພຸ້ນມັນສະບາຍໂພດ. ມັນສະບາຍໂພ ດ ເພາະຂຶ້ນ. ໂອ້ຍ ຊ່າງເວົ້າແທ້ສາວແຕ໋ວເອີຍ ໂອ້ລະເນາະຄຳນາງ. ມັນກະເມື່ອຍຢູ່ ແຕ່ວ່າເຮົາບໍ່ມີເວລາພັກຜ່ອນ. ເມື່ອຍຢູ່ ແຕ່ວ່າມັນບໍ່ໄດ້ຕາກແດດ. ໂດຍ. ເວລາພັກຜ່ອນເຮົາບໍ່ມີ. ຢູ່ພຸ້ນນະບໍ່ມີເວລາພັກຜ່ອນ. ໂດຍ. ແລ້ວແຕ່ເຈົ້າ ເຮົາແນະນຳຊື່ໆ. ພີ່ນ້ອງເອີຍ ຊັ້ນແຫຼະ ມີແຕ່ ເຈົ້າມີຝ້າຍຢູ່ບໍ່ຢູ່ເຮືອນ? ມີ. ມີຝ້າຍບໍ່? ເອົາມາໃຫ້ເຮົາແດ່. ພຸ້ນຢູ່ເຮືອນ. ເຮືອນພຸ້ນ ເຮືອນນີ້ບໍ່ມີບໍ່? ບໍ່ຮູ້. ຮະ? ບໍ່ ຝ້າຍຜູກແຂນກໍຍັງຢູ່ນີ້. ແກະມາຊັ້ນນະ. ບໍ່ແລ້ວ ອັນນີ້ມັນເຫິງລະ. ນານ. ເຫິງແລ້ວ ອັນນີ້ເດືອນປາຍລະ ຕັ້ງແຕ່ມາຂຶ້ນເຮືອນນ້ອງ ນ້ອງໃພ້. ຂ້ອຍວ່າຂ້ອຍຢາກໄດ້ຝ້າຍດຽວນີ້. ຈະເຮັດຫຍັງ? ຊິຜູກແຂນລົດ. ແຂນລົດ. ຊື້ລົດໃໝ່ບໍ່? ໂດຍ. ຊິໃຫ້ທາງພໍ່ຊ່າງເພິ່ນຜູກໃຫ້ຕາງໜ້າຜູ້ໃຫຍ່ນີ້ນາ. ເພາະວ່າມີທາງແມ່ຮັກເພິ່ນ ອັນຝາກເງິນມາຜູກແຂນ ພີ່ນ້ອງເອີຍເນາະ. ຜູກແຂນລົດໃໝ່ບ່າວນິວແດ່ວ່າຊັ້ນເນາະ ພີ່ນ້ອງເນາະ. ກໍເລີຍວ່າຊິໃຫ້ທາງຜູ້ຫຼັກຜູ້ໃຫຍ່ ທາງພໍ່ຊ່າງເນາະ ໃຫ້ເພິ່ນມັດ ໃຫ້ເພິ່ນມີຄຳເວົ້າຄຳຈາແດ່ຫັ້ນແຫຼະ ພີ່ນ້ອງເອີຍເນາະ. ຕາງໜ້າຂອງຜູ້ໃຫຍ່ ພີ່ນ້ອງເອີຍ. ເຮັດຈັ່ງໃດແມ່ເພິ່ນກໍຢູ່ຝັ່ງໄທເນາະ ພີ່ນ້ອງເນາະ. ທາງແມ່ລຳພອນເນາະ ພີ່ນ້ອງເນາະ ເປັນທາງຝັ່ງໄທພຸ້ນແຫຼະ. ມີຢູ່ບໍ່? ບໍ່ຮູ້. ເຮົາກໍບໍ່ມີຝ້າຍຊ້ຳ ມີແຕ່ແກະເອົາຝ້າຍເກົ່າພໍ່ຊ່າງມັດແຫຼະ. ຄືຊິມີຢູ່ນຳ. ໄປຖາມໄປ ມາ ເຮົາຂໍໄມ້ນີ້ ໄປ. ໂອ້ຍ ຍ່າງອ້ອມກວ່າ ເຫັນວ່ານ້ອຍກໍໄດ້. ພໍ່ຊ່າງ ລົບກວນແດ່ ມີເລື່ອງຢາກລົບກວນ. ແລະ ມາຫາເຮົາແດ່. ໂອ້ ມີຫຍັງເນາະເຈົ້າ? ມີເລື່ອງຢາກລົບກວນແຫຼະ ຢາກໃຫ້ເປັນຜູ້ຫຼັກຜູ້ໃຫຍ່ໃຫ້ວ່າ. ໂອ້ ເອົາອີກແລ້ວບາດນີ້. ເອົາອີກແລ້ວ. ຜູ້ໃຫຍ່ມາ ສະບາຍດີເດີ. ໂດຍ ກະຢາກໃຫ້ອັນທາງພໍ່ຊ່າງນີ້ຜູກແຂນໃຫ້ລົດວ່າ ເຮັດເປັນຕາງໜ້າຂອງຈາກແມ່ໃຫຍ່ໃຈດີຈາກຝັ່ງໄທຫັ້ນແຫຼະ ຕາງໜ້າເພິ່ນຢາກຜູກແຂນລົດຫັ້ນນາ. ລົດຄັນໃດເນາະ? ລົດຄັນໃໝ່ບໍ່? ຄັນນີ້ແຫຼະ ຄັນນີ້ແຫຼະ. ໂດຍ ຢາກໃຫ້ເຈົ້າມີຄຳປາກຄຳເວົ້າຫັ້ນນາ ເປັນຕາງໜ້າຜູ້ໃຫຍ່ເພິ່ນຫັ້ນນາ. ທາງແມ່ເພິ່ນກະຢູ່ໄກ ເພິ່ນກະບໍ່ໄດ້ມານະ ເພິ່ນຢາກຜູກເພິ່ນວ່າ. ກະ ໂອ້ ຂອບມົກຂອບໃຈແມ່ເພິ່ນຫຼາຍໆ. ດຽວໃຫ້ທາງສາວແຕ໋ວເພິ່ນຫາຝ້າຍຫາແພມາກ່ອນພີ່ນ້ອງເອີຍ. ໂອ້ ເອົາໂຕເຮງຢູ່ນີ້ເລີຍເນາະ. ເອົາໂຕເຮງອີກ. ໂອ້ຍ ພໍ່ຊ່າງຍາມໃດເດ້ເນາະ. ໂຊກຄືເພິ່ນໄດ້ຈັບກໍມີແຮງດອກພໍ່ຊ່າງກໍດີ ເຈົ້າ. ວ່າໄດ້ ເຂົາເບິ່ງຄລິບກັບເບິ່ງຄລິບເຈົ້າ ເຂົາວ່າແຊວໆໃດ ບໍ່? ເຂົາວ່າ ໂອ້ ພໍ່ຊ່າງໄດ້ລົດໃໝ່ບໍ່ວະ ເຫັນຜູ້ແກ່ຂັບລົດວ່າ. ໂດຍ. ໂອ້ຍ ບໍ່ເຫ່ຍບໍ່ເນາະ ພີ່ແນມເດີ ມັນເຫ່ຍເດີ ພໍຈະບໍ່ເປັນຫຍັງ. ໄປຈອດຢູ່ໃສກໍເອົາໂລດແຫຼະນີ້ ບໍ່ ບໍ່ແລ້ວ ເຮົາກໍຖອດໄວ້ແຫຼະ ຜູກ ຜູກເປັນແຕ່ສິລິມົງຄຸນຊື່ໆ ພີ່ນ້ອງເອີຍເນາະ. ໂດຍ ໂດຍ ທາງແມ່ເພິ່ນຝາກມາ 1000 ບາດ ພີ່ນ້ອງເອີຍ. ໂອ້ຍ ຂອບໃຈເດີ. ໂດຍ. ຄືຕອນຕະກີ້ຫັ້ນນະ ໄປໂຮງຮຽນນະເສຍໄດ ໃບ 2000 ໃບ 5000 ຕິ ໃບ 5000 ເສຍເບິດ. ໂດຍ. ພໍແຕ່ມີຫັ້ນນະ ໃນໂຮງຮຽນ. ດຽວນີ້ກໍສຳບາຍນະ ກະເພິ່ນກະບໍ່ໄດ້ລູກ ຂອງພໍ່ກໍຈົນຮຽນ ຂອງພໍ່ປູກໃບຮ້ອຍ ປູກແກ່ບຶກດຳບັນ. ແມ່ນ. ຈົນມັນຂາດ ມັນ ຈົນມັນຂາດເອງ. ແຕ່ເກົ່າກະຜ່ອນຕັ້ງແຕ່ເລີ່ມຕົ້ນສະບັບ. ໂດຍ. ເຄີຍໄດ້ລົດພໍ່ລາວນີ້ຫຼາຍປີເຕີບ. ໃຊ້ຜາຍສາວແຕ໋ວ ຄືວ່າເຫັນຈັບຢູ່. ຍັງຫາຢູ່. ໄດ້ແລ້ວ ຊິຄ່ຳໆກໍຫົ່ມໄປ. ບໍ່ໄປແລ້ວບັດນີ້ ພໍ່ຊ່າງ ແມ່ນ ບໍ່ໄປແລ້ວ. ໄປ ຂ້ອຍເບິ່ງຟັງມາແຕ່ມື້ອັນນັ້ນນະ ກະຂ້ອຍເວົ້າແລ້ວນະ ຂ້ອຍວ່າຊື້ເລກ ຂ້ອຍຢ່າແລ້ວ ຂ້ອຍຂີ້ຄ້ານຢາກໄປ ໄປຕໍ່ໄຟເພິ່ນເດ້. ຫຼັງຈາກມາແຕ່ເສຍຄ່າຟືນຄ່າໄຟເພິ່ນວ່າ ຂ້ອຍບໍ່ໄປແລ້ວ ຍາກນຳລູກວ່າ ມາຫຍັງກັນກ່ຽວເບິດວ່າ ເຮືອນກະເຊົ່າວ່າ ໂຍ ແຕ່ວ່າເຮືອນກະເຊົ່າ ເຂົ້າກະແພງແລ້ວວ່າ ເຮັດແນວໃດ? ເອົາຈັ່ງ ເປັນຄູ່ເລີຍ. ເອົາເສັ້ນດຽວແຫຼະ. ເອົາ ບ່າວວີຈັບເສັ້ນ ໃຫ້ພໍ່ຊ່າງເພິ່ນເປັນສິລິມົງຄຸນໃຫ້ ພີ່ນ້ອງເອີຍເນາະ. ຄຳເວົ້າຄຳຈາ ເພິ່ນເປັນຜູ້ຫຼັກຜູ້ໃຫຍ່ກໍຊິເວົ້າມ່ວນແດ່ ພີ່ນ້ອງເອີຍເນາະ. ເຈົ້າ. ແ ຫຼະເນາະ ຕາງໜ້າຈາກຜູ້ໃຫຍ່ຝັ່ງໄທເດີ. ມີເທົ່າໃດບ່າວວີ? ມັນ ນທີ 30 ເນາະ 30 ວັນທີ 30 ເລີຍເນາະ ມື້ງາມອີກ. ດີໂລດ. ເປັນມື້ສຸດທ້າຍຂອງເດືອນບໍ່? ເປັນເລກປາເລີຍເດີ. ເລກປາບໍ່? ມັນຫາແຕ່ອອກກີ້ນີ້. ເອົ້າ ເວົ້າບໍ່ໄດ້ ເທື່ອມັນອອກ. ນີ້ຊື້ລົດແຖວນີ້ນະ ນີ້ ໂຕເນາະ. ເອົ້າ ກະດີເຫັນໄດ້ແຫຼະ ທາງບ່າວນິວເພິ່ນໄດ້ລົດໃໝ່. ໂດຍ. ນີ້ ເອົາໃສ່ນີ້ກໍໄດ້ນີ້. ເຈົ້າ ໂດຍ ມາຄ້ຳມາຄູນ ລົດນີ້ມາຫາເງິນຫາຄຳ. ນອນຫຼັບເພິ່ນໄດ້ເງິນໝື່ນ ນອນຕື່ນມາໄດ້ເງິນແສນເດີ. ລົດຄັນນີ້ເປັນລົດເປັນແກ້ວ ຫົວແກ້ວຫົວແຫວນ. ເອົ້າ ອັນນີ້ແຫຼະນິວເອີຍ ເຈົ້າໄດ້ຄູ່ໄປແລະຫາເງິນຫາຄຳໃຫ້ເຈົ້າລ່ຳເຈົ້າລວຍເດີ. ໂດຍ. ໄປທາງໃຕ້ທາງເໜືອກໍໃຫ້ມີຜູ້ຊ່ວຍເຈົ້າ ໃຫ້ໄດ້ເງິນໄດ້ຄຳມາ. ໂດຍ. ເປັນກຳ. ເອົ້າ ເຈົ້ານອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນມາຂໍໃຫ້ໄດ້ເງິນແສນ ແບມືມາໄດ້ແກ້ວມະນີໂຄດ ໂທດໃຫ້ຢ່າມາພານ ມານຮ້າຍຢ່າມາບຽດ ຂໍໃຫ້ໄດ້ນັ່ງກິນນັ່ງທານ ໃຫ້ຊ່ອຍເຫຼືອຄົນຕໍ່ໆໄປ. ຊື່ສຽງເຈົ້າກໍໂດ່ງດັງ ມື້ນັ້ນກໍພໍ່ຊ່າງຈົນນ້ຳຕາໄຫຼແລ້ວ ຫຼຽວມື້ຄິດເຈົ້າໄປກັບບ່າວຕຽງເດ້. ໂດຍ. ໄປພຸ້ນແຫຼະ ຫາຄົນທີ່ວ່າ ທຸກຄາດຕະກຳບໍ່? ແມ່ນ. ເອົ້າ ອະໄລກໍຂໍໃຫ້ເຈົ້າຢູ່ດີມີແຮງ ໂດຍ ໃຫ້ລ່ຳໃຫ້ລວຍຄ້ຳຄູນ ແລ້ວກໍໃຫ້ທາງແມ່ເນາະ ທາງແມ່ ແລະຜູກແຂນໃຫ້ ລຳພັນເນາະ ຂໍໃຫ້ແມ່ຢູ່ດີມີແຮງເດີເນາະ ສຸຂະພາບເຂັ້ມແຂງ ລ່ຳລວຍ ລ່ຳລວຍຕະຫຼອດໄປເດີແມ່ເດີ. ໂດຍ. ສາທຸ ເອົາ ຖືວ່າລຽບຮ້ອຍເນາະ. ປາເມັນນີ້ກ່ອນ ປະມານຈັກ 3 ນາທີ. 3 ນາທີບໍ່? ແມ່ນ ສົມມຸດມັນ 3 ມື້ເດ້. 3 ມື້ ບໍ່ຮອດ ບໍ່ 3 ມື້. ບໍ່ແມ່ນຂອງຂວັນປີໃໝ່ເດ້ແມ່ນເນາະ. ສົງການ ສົງການ. ຖ້າອີກ 3 ນາທີຍັງຊິຖອດອອກພີ່ນ້ອງເອີຍ ຄັນວ່າຊິປະແລ້ວຢ້ານມັນຫາຍ. ບໍ່ຍັງເນາະ. ເກົ່າ ບໍ່ໄປໃສດອກ. ແມ່ເພິ່ນກໍຝາກເງິນມາ 3000 ບ່າວບີເອີຍເນາະ ເພິ່ນໃຫ້ບ່າວນິວເຕີມນ້ຳມັນ 1000 ຜູກແຂນ 1000 ແລ້ວກະນ້ອງນ້ອຍ 1000 ພີ່ນ້ອງເອີຍ ກໍມີແຕ່ຈັກໜ້ອຍຊິເຂົ້າໄປເຊີໄພຣສ໌ເນາະ. ໂດຍ. ກໍວ່າແລ້ວ ເວົ້າແນວໃດ ເພິ່ນກໍໄດ້ແບບສະບາຍເລີຍເດ້ບາດນີ້. ໂອ້ ທ່ານຊິໄປແລ້ວບາດນີ້ ທ່ານຊິໄປແລ້ວ ເພາະວ່າ ໂດຍ ຂີ່ລົດໃຫຍ່ກໍຄືຮູ້ແລ້ວດຽວນີ້ ແມ່ນໆ ນ້ຳມັນແພງເນາະນີ້. ແມ່ນ. ເຮົາມາດົງເຫັນນີ້ 300000 ຮູ້ຈັກລົດໃຫຍ່ 600000 600000 ແຕ່ກີ້ຫາ 300000 ດຽວນີ້ 600000 ມັນກະຄູນນະ ມັນກະທົບເຄິ່ງຢູ່ແລ້ວເດ້. ແມ່ນ ນ້ຳມັນມັນຂຶ້ນທົບເຄິ່ງເດ້. ອັນນີ້ກະ 40 ຫັ້ນນະ. ໂດຍ ມັນກະທົບເຄິ່ງຢູ່ແລ້ວ ມັນກະບໍ່ໄຫວເດ້ພໍ່. ໂດຍ ຂະໜາດລົດຈັກນີ້ກໍຍັງພໍແຮງເລີຍເນາະ ແມ່ນບໍ່? ຊ່າງບາງເທື່ອກໍຍັງຍ່າງຄືກັນ. ໂດຍ ໄປພໍ່ຊ່າງ ໄປຫາເຮັດວຽກໄປ. ຂອບໃຈພໍ່ຊ່າງຫຼາຍໆເດີ. ກະເບິ່ງ ດຽວເຮົາຊິ ຢູ່ໃສ ສະແຕວຂາຍເອັມຮ້ອຍ? ເຮືອນ ທາງນອກພຸ້ນແຫຼະ. ບໍ່ ເຮົາລືມແຫຼະ. ໄກບໍ່? ໂຮງຮຽນບໍ່? ໄປໄດ້ຈັ່ງຊື້ຊັ້ນນະ. ໂດຍ ດຽວຍ່າງມາເບິ່ງວຽກເບິ່ງງານເຮົາກ່ອນ ພີ່ນ້ອງເອີຍ. ໄວອີ່ຫຼີວ່າ ມີແຕ່ເທເລີຍເນາະ ບັດນີ້ເນາະ ເທຕີນເລີຍເນາະ. ເອົາປູນບໍ່ເທ? ຈັ່ງວ່າ ວ່າພໍ່ຊ່າງ ຫຼືພັງເອົາ? ເອົາອັນນັ້ນໃສ່ ຈັບລະດອກລະດັບແລ້ວເບິດກ່ອນ ໃຫ້ມັນສະເໝີກັນເບິດກ່ອນ. ດຽວເອົາປູນຖອກໃສ່ບໍ່? ເຮົາຖົມທຳມະດາແລ້ວ. ເອີ ທຳມະດາເນາະ. ເອົາກ່ອນ. ໂດຍ. ເອົາປູນເອົາຫຍັງ ຍັງເພິ່ນບໍ່ມີງົບເດ້. ໂດຍ. ແຮ່ຊາຍຈັ່ງວ່າກັນ. ໂດຍ. ຕອນນີ້ເຮົາຍັງເຮັດອັນນັ້ນນະ ທຳມະຊາດກ່ອນ ເພາະວ່າ ໂດຍ. ຖົມນີ້ກະໂອເຄຢູ່ ໄດ້ຢູ່ ດິນເດີມ. ແມ່ນ. ແຂງຢູ່. ແມ່ນ. ຕົວນີ້ກະເບິ່ງ ຍັງແປດມັນຍັງ ຢ່າດື້ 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 ໄປ ມັນໃໝ່ ມັນໃໝ່. ອ້າວ ໃສເຮືອນຫຼັງໃດ? ເຮືອນແມ່ສຸກຢູ່ນອກພຸ້ນແຫຼະ. ເອີ ເພິ່ນຢູ່ເຮືອນພຸ້ນບໍ່? ເອີ ຢູ່ນຳພໍ່ໄປຫາເຮັດງານ. ໂດຍ. ງັດເສົາພີ່ນ້ອງເອີຍ ບາດນີ້ ຮ້ອນແລ້ວ ເຖິງແລ້ວບໍ່? ແມ່ນ ຮ້ອນອີ່ຫຼີເນາະ. ຮ້ອນ ຮ້ອນ ຮ້ອນແຮງ. 40 ອົງສາແລ້ວບໍ່ຈັກ. ດຽວໆ ພໍແລ້ວ ພໍແລ້ວ. ໄປມາກໍຍາກ ໄປມາກໍຍາກ. ເຈົ້າຍັງຊິໄປພຸ້ນບໍ່? ຫານ້ອງນ້ອຍບໍ່? ໂດຍ ຊິໄດ້ໄປພຸ້ນແຫຼະ ໄປນຳບໍ່? ນີ້ແຫຼະ ຢູ່ນີ້ແຫຼະຂ້ອຍ. ເອີ ດຽວເບິ່ງວຽກຢູ່ນີ້ກ່ອນ. ໂດຍ. ເອົາ ດຽວເພິ່ນຂາດເຫຼືອຫຍັງຫັ້ນນະ ຫາຈັ່ງແລ່ນໄປຊື້ໃຫ້ເນາະ. ແມ່ນ. ເອົາ ດີໃຈນຳພີ່ນ້ອງເອີຍ ໄດ້ແລ້ວ. ແຕ່ເຈົ້າຂອງເຮືອນກໍຈັກຄົນໃດ? ເອີ ໂອ້ໂຫ ເຮັດກິນບໍ່? ອັນເຈົ້າຂອງເຮືອນນີ້ນະ ຜູ້ນ້ອຍໆນີ້ນະ ຄືບໍ່ຍ່າງມາຫາແດ່ເນາະ. ເອີ ໂອ້ຍ ລືມກັນແລ້ວບໍ່ເນາະ? ຮະ ລືມແລ້ວບໍ່? ລືມນ້າບ່າວແລ້ວບໍ່? ຍັງ. ນ້າບ່າວຊື່ຫຍັງ? ເນາະ. ລືມແລ້ວ ຈັກຊື່ຫຍັງ. ນໍຫຍັງ ນໍຫຍັງ? ນໍນິ້ວແນວເລີຍເນາະ. ຊື່ຫຍັງ? ອ້າຍໜູ. ເອີ ຈື່ຢູ່. ຈື່ຍ້ອນພໍ່ຊ່າງເວົ້າຊື່ໄດ໋. ເອີ ໝູ່ລະໄປຫາເພິ່ນຕັ້ງແຕ່ອັນ ບຸນ້ຳບຸໃນເຂົ້າໄປໃນປ່າພຸ້ນ. ລືມນະບ່າວຈ້ອຍ. ຍັງບໍ່ທັນລືມ. ເອີ ເອົາຕີນມາທັງ ເຈົ້າທັງ ເອົາໄມ້ມາທັງ. ໄປ ໄປນັ່ງຮົ່ມໄມ້ໄປ ມັນຮ້ອນໄປ. ເອີ ໄປ ໄດ້ເຮືອນໃໝ່ແລ້ວເນາະ ບັດນີ້ເນາະ. ຮອດເວລາຂີ້ດື້ ອອກເດີ. ຫຶ? ຮອດເວລາແລ້ວຖອດອອກເດີ. ຖອດຫຍັງ? ຖອດນັ້ນແຫຼະ. ເອີ ກາຍເລີຍເດ້ຫາ ຈັ່ງນັ້ນມັນເສຍເດ້ຫາ. ໂອ້ ລຽບຮ້ອຍເດ້ນີ້ໄດ໋. ລືມເລີຍໄດ໋ນີ້. ເອີ ນະ ພີ່ນ້ອງເອີຍ ຖອດມາແລ້ວ ຂອບອົກຂອບໃຈແມ່ເພິ່ນຫຼາຍໆ. ມານັ່ງ ມານັ່ງຢູ່ພີ້. ສະບາຍດີປ້າລຸງງາມ ໆ. ສະບາຍດີ. ໂດຍ ເປັນສາວແລ້ວບາດນີ້ບໍ່? ໂດຍ. ເປັນສາວແລ້ວ ອີນາງຂ້ອຍ ພີ່ນ້ອງເອີຍ. ແນມກ້ອງນຳບ່າວແດ່. ໂອເຄ ຈັກປີແລ້ວປີນີ້? ພໍແລ້ວ ໄດ້ແລ້ວ ນີ້ກະ 10 ປີ. 10 ປີ. ໂດຍ. 10 ປີແລ້ວ. ໄດ້ກິນເຂົ້າກິນນ້ຳແລ້ວນາງ? ຍັງ. ຮະ? ຍັງ. ຍັງ. ໂດຍ. ຄືບໍ່ກິນແຫຼະ? ເພາະວ່າບໍ່ມີແນວກິນ. ຮະ? ບໍ່ມີແນວກິນ. ເອົ້າ ຄືວ່າແນວນັ້ນ? ເອົາ ເພາະວ່າບໍ່ໄດ້ຊື້ຂອງກິນ. ອັນນ່າ ບ່າວມີເງິນນ້ອຍເທົ່ານີ້ເດີ ເອົາໄປຊື້ຂະໜົມກິນເດີ. ໂດຍ. ຍັງບໍ່ກິນເຂົ້າເລີຍ. ໂດຍ. ເຂົ້າເຊົ້າກໍຍັງບໍ່ກິນເລີຍ. ຍັງ. ໄປຊື້ໝີ່ມາຕົ້ມກິນເຂົ້າເດີນະເດີ. ໂດຍ. ນີ້ຈັກໜ່ອຍນະ ບ່າວເມືອປະກ່ອນບາດນີ້. ໂດຍ. ຍິ້ມງາມເບິ່ງດູ. ຍັງຮຽນຢູ່ບໍ່ນາງດຽວນີ້? ຍັງຮຽນ. ຮຽນຮອດ ປ.ຫຍັງແຫຼະ? ປ.3. ປ.3. ໂດຍ. ຕອນນະບ່າວມາຫາຕອນຮຽນ ປ.ຫຍັງ? ປ.2. ປ.2 ບໍ່? ໂດຍ. ໂດຍ ໂດຍ ໂດຍ. ໂອ້ ຊິຮອດປີແລ້ວຊັ້ນນະ ພີ່ນ້ອງເອີຍເນາະ ນ້ອງເພິ່ນຮຽນນີ້ ຊ່ວງນະກຳລັງຊິເສັງຂຶ້ນຫ້ອງນະ ຊ່ວງນະເນາະ ນະບ່າວໄປຫາເນາະ. ນະບ່າວໄປຫາຕັ້ງແຕ່ພຸ້ນ ຢູ່ເຮືອນຫຼັງເກົ່າພຸ້ນ. ໄປນະບ່າວເມືອປະເດີ ບັດນີ້ເດີ. ໂດຍ. ສູ້ໆເດີນາງເດີ ໄດ້ເຮືອນໃໝ່ແລ້ວເດີ. ໂດຍ. ເອີ ດີໃຈບໍ່ໄດ້ເຮືອນໃໝ່? ດີໃຈ. ເອີ ເອົາ ເອົາ ບາຍບາຍປ້າລຸງ ສະບາຍດີປ້າລຸງແດ່. ໂດຍ ບາຍບາຍ ບາຍບາຍໄດ້ໄໝ? ຢູ່ດີມີແຮງເດີປ້າລຸງ. ຢູ່ດີມີແຮງເດີປ້າລຸງ. ໂອເຄ ບາຍບາຍ.